ເນາະ ເຮົາມາຕໍ່ຂໍ້ 4 ເນາະ. ຈົ່ງຄິດໄລ່ເສັ້ນຜ່າໃຈກາງຂອງດວງຈັນ ຮູ້ວ່າເຮົາເບິ່ງໃຕ້ມຸມອັນຟາເທົ່າກັບ 0.50 ອົງສາເນາະ. ເຮົາຮູ້ວ່າອັນຟາແມ່ນ 0.5 ອົງສາເນາະ ແລະ ລັດສະໝີຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38.10 ກຳລັງ 4 ກິໂລແມັດເນາະ. ອັນນີ້ແມ່ນຈຸດທີ່ເຮົາເບິ່ງເນາະ ອັນນີ້ແມ່ນດວງຈັນເນາະ ດວງຈັນເຮົາສ່ອງເບິ່ງໂລດແລ້ວນີ້ R ມັນຫຍັງ R ແມ່ນເທົ່າກັບ 0.5 ເນາະ ແລ້ວເຮົາຢາກຮູ້ວ່າ D ນີ້ນະ ຊິເທົ່າກັບເທົ່າໃດເນາະ. ເຮົາກໍມາໃຊ້ຫຼັກເກນຕາແລັດເນາະ ຈາກຕັ້ງນີ້ເນາະ ເທົ່າກັບ ຕັ້ງນີ້ເທົ່າກັບ 0.50 ຫຼື ເທົ່າກັບ 0.0087 ເນາະ. ແລ້ວເຮົາຕັ້ງນີ້ເຮົາຮູ້ແລ້ວເນາະວ່າເທົ່າໃດ ເຮົາກໍມາແທນໃສ່ແລ້ວເນາະ 87 ເຮົາປ່ຽນເນາະ ຈາກສູດນີ້ນະ ຄູນໃຫ້ 10 ກຳລັງລົບ 4 ເທົ່າກັບ D ສ່ວນໃຫ້ L ຈະເທົ່າກັບ D ສ່ວນໃຫ້ L ເຮົາກໍຮູ້ແລ້ວເນາະ L ເຮົາແມ່ນ 38.10 ກຳລັງ 4 ເນາະ. ແລ້ວເຮົາມາຖອດເອົາ D ຈະເທົ່າກັບ 87.10 ກຳລັງລົບ 4 ຄູນໃຫ້ 38 ຄູນ 10 ກຳລັງ 4 ເນາະ. ເຮົາຊິໄດ້ຜົນອອກແມ່ນນີ້ແຫຼະເນາະ 3306 ຄູນ 10 ກຳລັງ 4 ກິໂລແມັດເນາະ.